ອ້າຍເບິ່ງທັກສະການຈັບປາຄໍ່ເຈົ້າເກັ່ງໆ. ໂອ້ ໂອ້ ໄດ້ໜຶ່ງແລ້ວ ໄດ້ໜຶ່ງແລ້ວ ໄດ້ໜຶ່ງໂຕແລ້ວ. ມາມ່ວນບໍ່? ມ່ວນເນາະ. ໄດ້ຫຼາຍອີ່ຫຼີນະ. ລະຫວ່າງປິດປາກັບງົມປາຄໍ່ ເຈົ້າ ໂຕໃດເຈົ້າຖະໜັດ? ປາຄໍ່. ໂອ້ ສອງສາວນີ້ກໍມີຜູ້ຖືກໃຈຢູ່ບໍ່? ມີ ມີຢູ່. ຮັກບໍ່ປາກ ຮັກບໍ່ປາກອີກ. ໂອ້ ໂອ້ ວ້າວ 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 ຈັບສອງມືແມ້ ຈັບປາຄໍ່ຫຍັງ ຈັບມືດຽວ. ສອງມືເລີຍ ເອົາເລີຍ ງົມເລີຍ ງົມເລີຍ ເລີຍ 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 ເລີຍ. ໂອ້ ລັບໄປເດີ ບໍ່ສຸກເດີ. ໃສ່ໄປໃສ່ເລີຍ. ໂອ້ ໂຕບັກໃຫຍ່ ຮຽບຮ້ອຍບໍ່? ນັ້ນ ນ້ອງຫຼ້າ ຮຽບຮ້ອຍ ໜຶ່ງຕົວ. ເອົາ ຄອງ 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 ເອົາ ຍັດເຂົ້າຄອງ ຍັດເຂົ້າຄອງ. ເອົາ ຜູ້ໃດຊິໄດ້ຫຼາຍເດີ ໜຶ່ງ ນ້ອງຫຼ້າໄດ້ໜຶ່ງແລ້ວເດີ. ໂອ້ ນ້ອງຫຼ້າໄດ້ໜຶ່ງແລ້ວ ໄດ້ໜຶ່ງແລ້ວ ໄດ້ໜຶ່ງໂຕແລ້ວ. ເອົາ ຜູ້ໃດ ຜູ້ໃດ ເອົາແມ່ ໃສ່ແລ້ວ ເອົາເລີຍແມ່ ເອົາສິ້ນກວບເອົາເລີຍນະ. ມັນຍາກຊາຫຼາຍ ສິ້ນກວບເອົາເລີຍ. ລົງແມ່ ລົງນ້ຳແມ່. ໂອ້ ມີປາຄໍ່ພີ່ນ້ອງ. ໂອ້ ໄປແລ້ວ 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 ຮຽບຮ້ອຍ ໜຶ່ງໂຕ ໄປແລ້ວ ໄປແລ້ວ ໜຶ່ງໂຕ ໄປໜຶ່ງໂຕແລ້ວ. ໂອ້ ເບິ່ງແດ່ ເບິ່ງແດ່ ຕາມໄດ້ກ່ອນ ຕາມໄດ້ກ່ອນ ໂຕໜຶ່ງ. ເຮີ້ຍ ໄປໃສລະ ໄປໃສລະ? ເອົາ ງົມ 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 ງົມ. ເອົາ ຫາກັນໄດ້ໂຕດຽວເດ້ນີ້. ໂອ້ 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 ສອງມືແມ່ລະ. ນີ້ໆໆ ໂຕນີ້ ສາລານີ້ ສະບໍ່ ສະກ່ອນບໍ່? ນີ້ໆໆໆ ສະກ່ອນບໍ່ ອ້າຍວ່າ? ນີ້ໆ ໂອ້ຍ ນີ້ ເອົາ ນີ້ໆ ໂອ້ຍ ວ້າຍ ມັນຈະຂຶ້ນຮອດບົກ. ໂອ້ ປາໄປຈັກກະດາກະດອ ໄດ້ຈັກໂຕລະ? ໂອ້ຍ ປ່ອຍມັນໜີໂຕໜຶ່ງແລ້ວ. ໂອ້ ເສຍດາຍເດ້. ເອົາແມ່ນ້ອງຫຼ້າ ເຈົ້າຮະ ເຈົ້າງົມເກັ່ງ. ອ້າຍເບິ່ງທັກສະການຈັບປາຄໍ່ເຈົ້າເກັ່ງໆ. ເຈົ້າຈັບປາຄໍ່ເກັ່ງອີ່ຫຼີເດ້. ອ້າຍຫາກໍເຫັນຜູ້ຍິງທີ່ຈັບປາຄໍ່ເກັ່ງທີ່ສຸດໃນໂລກ. ສະ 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 ບໍ່ສຸກ. ໂອ້ຍ ມືດຽວນັ້ນ. ນາ ໂອ້ ເບິ່ງ ເບິ່ງ ນ້ອງດາວ ເບິ່ງ ເບິ່ງ ອ້າຍຄືປະໝາດເຈົ້າວ່າ. ປາດໂຕ ອ້າຍຄືປະໝາດເຈົ້າ. ໂອ້ ໄດ້ຈັກໂຕລະ? ສອງໂຕ ໄດ້ສອງໂຕ. ຫາອີກ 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 ຫາອີກ. ມັນໄປໂຕໜຶ່ງແລ້ວ. ອ່ະ ສາລາລອງເບິ່ງ. ດຽວ ດຽວ ໜອງອັນນີ້ມີປາເນາະ. ຍັງບໍ່ທັນໄດ້ໂຊຜົນງານຈັກໂຕ. ລົງອີກລະ. ເຈົ້າ ເຈົ້າໄດ້ລະ. ນີ້ໆໆ ເຈົ້າໄດ້ຈັກໂຕລະ? ນີ້ໆໆ ເຈົ້າໄດ້ໂຕກໍເປັນສາມແລ້ວເນາະ. ໄປຊະແລ້ວ. ນີ້ໆ ຄືມ່ວນຫັ້ນນະ. ໄປເອົາ ນີ້ໆ ເອົາອີກ ມັນເກົ່າອ່ະ. ຕາແມ່ສາລາ ງາມ ງາມເລີຍ. ເຮັດບາດນີ້. ໂອ້ຍ ເອົາ ສາມຄົນລຸມບາດນີ້. ເອົາ ເອົາ ໃຜເປັນໃຜ? ຢູ່ກະເລີແລ້ວບາດນີ້. ເອົາ ຢູ່ກະເລີແລ້ວບາດນີ້. ເອົາ ນ້ອງເຫັນໄອ້ນ້ອຍ. ມັນໄປໂຕໜຶ່ງແລ້ວເດ້. ແມ່ນວ່າໂຕໃຫຍ່. ໂອ້ ໂອ້ ຂຶ້ນບົກ ຮຽບຮ້ອຍ ເສັດນ້ອງໄຫຼ. ມາ ມາເບິ່ງດູ ຈັກແຕ້ມແລ້ວເຈົ້າຫະ? ສອງ ເຈົ້າສອງແຕ້ມລະ. ອ້າຍຊິໃຫ້ລາງວັນເດີ ຜູ້ໃດຈັບໄດ້ຫຼາຍ. ດຽວອ້າຍມີລາງວັນໃຫ້ ຜູ້ໃດຈັບໄດ້ຫຼາຍເດີ. ຜູ້ໃດຈັບປາໄດ້ຫຼາຍ ອ້າຍມີລາງວັນໃຫ້ເດີ. ໂອ້ ນີ້ຄືທັກສະການຈັບປາຂອງສາວລາວພີ່ນ້ອງ. ນີ້ໆໆ ມາອີກແລ້ວ ນີ້ໆ. ໂອ້ຍ ມັນຈະຂຸ້ນເນາະ ມັນຈະຂຸ້ນ. ເອົ້າ ໄປທາງໃດ? ໄປທາງໃດແລ້ວພີ່ນ້ອງ? ເອົ້າ ເອົ້າ ນີ້ ເອົ້າ ເອົ້າ ນີ້ເມົາ ເອົ້າ ເມົາອີກແລ້ວ. ໂອ້ ມັນກິນເບຍຫຼາຍບໍ່? ເມົາອີກແລ້ວ. ຂຶ້ນແລ້ວ ໂອ້ ເຫັນບໍ່? ຄົນທີ່ຈັບປາຄໍ່ໄດ້ຫຼາຍທີ່ສຸດ ຄືຜູ້ນີ້ ທັກສະການຈັບປາສຸດຍອດ ແຕ່ຈັບໄດ້ແຕ່ປາຄໍ່ເດ້ ປາດຸກຈັບບໍ່ໄດ້. ຍັງອີກຕົວໜຶ່ງ ຍັງອີກຕົວໜຶ່ງ ຍັງອີກຕົວໜຶ່ງ. ເອົາ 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 ເບິ່ງ ປາດ ແຕ່ບໍ່ແມ່ນທຳມະດາເດີພີ່ນ້ອງ. ຮຽບຮ້ອຍ ມັນຢູ່ໃສລະ? ປອມມັນເຂົ້າແມ່ ປອມມັນ ໄປເລີຍ ຮຽບຮ້ອຍ. ເອົາ ໂອ້ ສຸດຍອດ. ມັນຂຸ້ນເນາະ ກໍເລີຍບໍ່ຢາກກິນ. ດຽວພໍລະ ສະອອກທາງພຸ້ນ. ນ້ຳມັນຊິບໍ່ເຂົ້າບໍ່? ສະນ້ຳນີ້ໃຫ້ມັນແຫ້ງ. ເອີ ເອົາ ຕ້ອງແຫ້ງ. ແຫ້ງບໍ່? ແຫ້ງແດ່ ແຫ້ງດຽວ. ປາທັງໝູ່ໜ້າປາ. ນ້ຳນີ້ມັກໃສໆເນາະ ໃສໆເລີຍພີ່ນ້ອງ ຄັກໆເລີຍ. ບໍ່ສຸກ ສະແມ່ນບໍ່ສຸກ ເລີຍ. ສະເອົາທາງນັ້ນເດີ ຈັ່ງມີຂີ້ຫີນ. ເອົາຫຍັງເນາະ ມາສະບາດນີ້. ເອົາມື ເອີ ເອົາມາ ເອົາສະບາດນີ້. ໂດຍ ໂດຍ. ໂອ້ ດຽວສະເອົາພີ່ນ້ອງ. ນີ້ຄົນທີ່ເກັ່ງທີ່ສຸດຄື. ໂອ້ໂຫ ໄດ້ບັກຫຼາຍໂຕພີ່ນ້ອງ ໄດ້ບັກຫຼາຍໂຕ. ເອົາໄໝ ເອົາໄໝ ເອົາໄໝ. ໃສ່ ໃສ່ ມາຈິກ ນີ້ໆໆ ຄ່ອຍໆ ຢ່າ ຢ່າ ເຮັດຄ່ອຍໆ ງຸ້ມໆໆໄປແລ້ວ. ເອີ ຮຽບຮ້ອຍ ຮຽບຮ້ອຍ ນີ້ ເອົາມາເບິ່ງດູ ເຕັມກຳອາຍະເລີຍນີ້. ເອົາແລ້ວ. ເອົ້າ ໂອ້ ໄດ້ແລ້ວທາງນັ້ນ. ຜູ້ນີ້ເຜີໜ້ອຍດຽວ ເອົາອີກແລ້ວ ຄືເກັ່ງແທ້ວະ. ເອີ. ເອົາ ໄດ້ຫຼາຍແລ້ວພີ່ນ້ອງ ໄດ້ຫຼາຍແລ້ວ. ມາເບິ່ງດູບາດນີ້ວ່າ ປາທີ່ເຮົາໄດ້ຫຼາຍສ່ຳໃດ ດຽວເຮົາມາເບິ່ງນຳກັນເນາະ. ໄດ້ປາຫຼາຍເລີຍ. ກໍຈອມນັດແຕະຈອມເລີຍ ຊາກເລີຍຫວາ ຊາກເລີຍ. ມັນກໍຊິແຫ້ງຢູ່ ແຫ້ງ ແຫ້ງ ແຫ້ງ. ເອົາ ເດີໆ ໂອ້ ມານີ້ ມັນເຍົາເລີຍ. ເອີ ຜູ້ນີ້ນີ້ຈັບປາຄໍ່ເກັ່ງດີ. ເອີ. ດຽວ ອ້າຍຖາມແດ່ ຈາກປະສົບການຊີວິດຂອງເຮົານີ້ ເຄີຍຈັບປາຄໍ່ມາດຸບໍ່? ບໍ່ດຸ. ບໍ່ດຸ ຫາກະຈັບຄັ້ງແລກ. ເອີ ເພິ່ນຈັບມາເກັ່ງໆເນາະ ສາວດາເນາະ. ໂອ້ ໝານອີ່ຫຼີ. ຫາກະຈັບປາຄໍ່ຄັ້ງແລກກະເກັ່ງປານນີ້. ເອີ. ກະເສີດຊິມີງານແບບຊີ້ຫຼາຍເທື່ອ. ເອີ. ເບິດແລ້ວບໍ່? ເຮົາສັງເກດເບິ່ງດູ ມັນຍັງຢູ່ບໍ່? ດຽວໃຫ້ມັນໃສກ່ອນເນາະ. ແມ່ນບໍ່ນີ້? ເຫັນບໍ່? ປາຕອງ. ໂອ້ ເກັ່ງໆ ນ້ອງໆ ເກັ່ງຫຼາຍ ງົມປາຄໍ່ໄດ້ສຸດຍອດເລີຍ. ປາຫຼາຍພີ່ນ້ອງ ຕ້ອງໄປລອຍແມ່ນບໍ່? ໂອ້ຍ ພໍ່ເຖົ້າເຈົ້າໄປລະ. ໂອ້ ໄປຢາມມອງຕໍ່ພີ່ນ້ອງ. ເອີ ຜູ້ຊາຍຢາມມອງ. ເອີ ຫຼັງຈາກສາວໆ ໄປງົມປາຄໍ່ມາບາດນີ້. ນ້ອງໆ ງົມປາຄໍ່ແລ້ວ ເພິ່ນໃຫ້ພໍ່ເຖົ້າເພິ່ນກໍໄປຢາມມອງໄດ້ບາດນີ້. ເອີ. ໃສ່ໃຈໄດ້ແຕ່ມອງ ຄືປ້ອມ ໃສ່ມອງໄດ້ທັງປາ. ມັນໜ້າຈະໄດ້ຢູ່ ນີ້ໆ ເຫັນແລ້ວ ເຫັນແລ້ວ. ໂອ້ ເດ້ໆໆ ໂອ້ ແມ່ນໆໆ ຖືກແລ້ວ ຖືກແລ້ວ ຂາວໆຫັ້ນ ນີ້. ພີ່ນ້ອງ. ເອົາ ຖ້າລຸ້ນນຳກັນພີ່ນ້ອງວ່າເພິ່ນຊິໄດ້ຫຼາຍສ່ຳໃດເນາະ. ໃສ່ທ່າໄວ້ແຕ່ວານພຸ້ນນະມອງ. ເອີ ໄດ້ອີ່ຫຼີພີ່ນ້ອງ. ເອີ ບໍ່ມີຫຍັງ ໄດ້ເວົ້ານຳລາວນະ ໄດ້ ໄດ້ ເອົາເຂົ້າເລີຍ. ເອີ. ເອີ ໄດ້. ພີ່ນ້ອງ ຫຼັງຈາກທີ່ວ່າເຮົາໄປຈັບປາມາກະ ຢ້ຳເຂົ້າເສັ້ນ. ຫາໂຕເດີບັດນີ້ເດີ. ນ້ອງລາເຮົາເກັ່ງໆ ພີ່ນ້ອງ ນ້ອງລາເຮົາເກັ່ງກວ່າໝູ່ເລີຍເດ້ ໄດ້ຫ້າໂຕ. ຫາໂຕ. ມາລົດເມືອແລ້ວມື້ໃດ ສ່ວນນ້ອງດາວເຮົາໄດ້ສອງໂຕເນາະ ໄດ້ສອງໂຕພີ່ນ້ອງ. ນີ້ອີກຜູ້ໜຶ່ງ ນ້ອງລາເຮົາຜູ້ໜຶ່ງອີກໄດ້ສອງໂຕພີ່ນ້ອງ. ໂອ້ ໂຕປາງາມໆເລີຍພີ່ນ້ອງ. ເປັນຫຍັງຄືບໍ່ເປັນທຳມະຊາດເຮີນ້ອງລາ? ເປັນ ຮູ້ສຶກຢາກເຂີນໆ ເບິ່ງມື ເຂີນໜ້ອຍໜຶ່ງເນາະ ເຂີນໜ້ອຍໜຶ່ງພີ່ນ້ອງ. ບັນຍາກາດດີແຮງ. ຄືນ້ອງລານີ້ມາຫຼາຍເທື່ອຢູ່ເນາະ. ປົກກະຕິແມ່ນມາປີໃໝ່ລາວບໍ່ ຫຼືວ່າແນວໃດ? ຫາກິນບໍ່ ຫຼືວ່າແນວໃດ? ມາຫາກິນ. ເອີ ກໍແມ່ນອັນເຮົາມີສວນມີນາທາງນີ້ບໍ່? ມີ. ເອີ ກໍເລີຍວ່າວ່າງໆກໍມາພີ້ແດ່ເນາະ. ໂດຍ. ປົກກະຕິເຮົາມາຊ້ອນບໍ່ ຫຼືມາໃສ່ ມາຊ້ອນມາຫຍັງ. ເນາະ ຮູ້ສຶກວ່າເພິ່ນຊິເຂີນໜ້ອຍໜຶ່ງ. ໂອ້ ສົງໄສ ເອີ ສົງໄສເຂີນຫຼາຍສຸດເນາະ. ຫຼາຍຢອກ ຫຼາຍຢອກເພິ່ນນີ້ເນາະ. ຂອບໃຈເດີນ້ອງຫຼາ ຂອບໃຈພີ່ນ້ອງເດີ. ໂອ້ ພີ່ນ້ອງເດ້ ໂອ້ ໄດ້ຫຼາຍອີ່ຫຼີນະ. ເອີ ເດ້ ພໍ່ເຖົ້າບ່າວສຸກເນາະ ຕາສ້າງໃສ່ເນາະ ໄດ້ບັກຫຼາຍເລີຍພີ່ນ້ອງ. ເອີ ຫຼາຍຢູ່ຫ້ວຍນີ້. ໂດຍ. ກິນ. ຮອດເດືອນ 4 ເດືອນ 5 ຕາຍມັນ. ແລ້ວບັກຫຼາຍໆເນາະ. ອັນນີ້ເພິ່ນເອີ້ນປາສູດ ປາພົກເນາະ ປາພົກ. ໄດ້ຊຸດມັນ ໄດ້ຊຸດມັນນີ້. ຊຸດນີ້ກ່ອນ. ໄດ້ບັກຫຼາຍເດ້ພີ່ນ້ອງ. ມີຕົວນີ້ປາຄໍ່ ມີປາເຂັງ ປາເຂັງ ຕະປູ. ໂອ້ ຢູ່ແຕ່ຍອດກໍມີແລ້ວບໍ່ສຸກ. ລາວໝານດີ ໝານ ພໍ່ເຖົ້າເຈົ້າໝານຂະໜາດເລີຍ. ບໍ່ໝານເນາະ. ມອງນີ້ໝານວ່າ ຊື້ຮ້ານໃດວ່າ ຮ້ານຫວຽດບໍ່? ປາຕອງກໍຫຼາຍເດ້ ປາຕອງ ປາຕອງກໍຫຼາຍ. ອັນນີ້ປາເຂັງວ່າ ປາເຂັງຄຳ. ປາເຂັງ. ໂອ້ ລາວຊິປົດແນວໃດບັດນີ້? ຕ້ອງເອົາຂີ້ເຫຍື້ອອອກກ່ອນບໍ່ສຸກ ເນາະ. ເອົາປາອອກກ່ອນກໍໄດ້. ປາອອກກ່ອນເນາະ. ປາອອກກ່ອນ. ລະຫວ່າງປິດປາກັບງົມປາຄໍ່ ເຈົ້າ ຕົວໃດເຈົ້າຖະໜັດ? ປາຄໍ່. ໂອ້ ເນາະ ປິດປາມັນຍາກນັ້ນນະເນາະ ຍາກເພື່ອຈະເອົາອອກຈາກມອງໄດ້. ຈັບປາຄໍ່ລະງ່າຍ. ຊິບໍ່ຕິດເຫຼືອງບໍ່ຄລິບນີ້? ປາ ປາ ປາ. ພີ່ນ້ອງ ຫອຍນີ້ກໍເວົ້າດຸບໍ່ໄດ້ເດ້ ຫອຍກໍ ວ່າ ຕິດເຫຼືອງເດ້ຫອຍກໍ. ນັ້ນລະ ເອົາອອກດູແລ້ວ ເຈົ້າປາຄໍ່ ປາຄໍ່ ປາຄໍ່ດຸພຸ້ນລະ ເວົ້າປາຄໍ່ດຸພຸ້ນລະ. ເອົາ ບໍ່ສຸກໄປບິດປາຊ່ອຍຜູ້ສາວເດ້. ພໍ່ເຖົ້າໃສ່ມອງມາແລ້ວ ລູກເຂີຍກໍບິດແລ້ວ ກັນອັນນີ້ລະບໍ່? ກໍເປັນເທື່ອທຳອິດກໍແມ່ນ. ບໍ່ເຄີຍ ບໍ່ເຄີຍບິດປາມອງ. ປາຫຍັງລະ ໄອ້ຕົວນີ້ ປາ ປາຫຍັງວະນະ? ຮະ? ບໍ່ ປາປົກ ປາຂີ້ໜອງ ປາປົກມັນ ປາຂີ້ໜອງ ມັນດຳໆ ປາເຫັດຂີ້ໜອງ ປາຂີ້ໜອງ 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 ປາຂີ້ໜອງ. ຂົມ ປາທີ່ຂົມ ຂີ້ມັນເຂົ້າມາຂົມ. ອັນນີ້ປາໄຫຼບໍ່? ຂີ້ໜອງ ມັນຄືມີ ໜອງເດ້ນະ ມີຫຍັງແຫຼມໆ ປາບູ ແມ່ນເນາະ ປາບູ ປາບູ ປາເສື່ອມ. ໂອ້ ປາບູເບົານັ້ນ ປາບູເບົາຄຳເກີດ ເບົາຫຼັກ 20 ປາບູ ປາບູ. ປິດແມ່ຜູ້ສາວ ເອົາມາ ເອົາແມ່ຜູ້ສາວເຂົ້າເບິ່ງດູ ຜູ້ສາວ ໄປປິດໄປ. ປາບູ ໂອ້ຍ ສະອອນພີ່ນ້ອງເອີຍ. ປາເຂັງ ປາເຂັງ ບໍ່ມັກປາເຂັງເນາະ ມັກປາ. ເລີ່ມຮູ້ງານລະ. ສາວເບິດແລ້ວບໍ່ລະ? ກຳລັງຍັງ ຍັງເນາະ ພວກຍັງກະປູເນາະ ກະປູສອງສາມໂຕ. ໂອ້ ລະປົດໄວອີ່ຫຼີ. ແປັບດຽວ ແປັບດຽວ ຖະໜັດແລ້ວ ແປັບດຽວ ເບິດແມ່ນບໍ່? ແປັບດຽວ ຍັງແຕ່ປາຕອງບາດນີ້ ປາຕອງ ກະປູ. ສາລາປົກກະຕິກະປົດຕະຫຼອດຢູ່ບໍ່? ບໍ່ຕະຫຼອດ. ແຕ່ວ່າເຮົາຊ່າງເຮັດເນາະ ເຮົາຊ່າງຈັບກັບປາກໍຈັບໄດ້ຫຼາຍກວ່າໝູ່. ເບຍນີ້ ຢູ່ເຮືອນເຮົາເຮັດຫຍັງແດ່ສາລາ? ເຮັດວຽກເຮືອນບໍ່ ຫຼືວ່າເຮັດສວນແດ່? ບອກມາດູ ເຮັດສວນ. ສັບພະຄຸນບໍ່ແມ່ນລົດຊາດ ແມ່ນນະ. ໃຫ້ສຸກມາຊ່ວຍບໍ່? ໂອ້ ມັນ ເພາະລະດູນີ້ເພິ່ນຂຸດມັນຕົ້ນແມ່ນບໍ່? ແມ່ນ. ຂຸດແລ້ວເຮົາຂາຍຫຼືວ່າ ຫຼືວ່າເຮົາໄດ້ຕາກອີກ? ຕາກ. ເປັນຢາຮັກສາຮ້ອຍ ເດີພີ່ນ້ອງ. ໂອ້ ເປັນຕາມາຊ່ວຍເພິ່ນຂະໜາດເລີຍ. ນີ້ພີ່ນ້ອງ ແລ້ວກະປູນີ້ເດ້ຊະ ປາໄວ້ນີ້ເລີຍ. ໃຫ້ພີ່ນ້ອງໄດ້ບັກຫຼາຍໆ. ນີ້ ພໍ່ຂອງສາວດາວ ພີ່ນ້ອງ ເອີຍ ສາວດາວ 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 ສາວຫຼ້າ. ໄດ້ຫຼາຍ ໄດ້ບັກຫຼາຍ. ໄດ້ຫຼາຍສົມຄວນອີ່ຫຼີ. ໂອ້ຍ ບໍ່ສຸກເອີຍ ເຈົ້າມາເປັນເຂີຍທາງນີ້ສະບາຍມາກເລີຍນະ. ໝານເນາະ ໝານເນາະ. ໃຫ້ເມຍປົດປາ. ແມ່ນ ບອກໃຫ້ເມຍໄປໃສ່ມອງເອງໂລດແລ້ວ. ມາປົດເອງ ໄປໃສ່ມອງເອງ. ເອີ ບໍ່ ມີແຕ່ຖ້າກິນຢ່າງດຽວນະ. ເອີ ເຮັດສວນມັນເອງອີກ. ສວນກໍສວນມັນ. ຕາຍແລ້ວ ສະບາຍບໍ່ລູກເຂີຍ? ສະບາຍ ສະບາຍ. ເອົານ້ຳຂີ້ນີ້. ກຳລັງປີ້ງປາພີ່ນ້ອງ. ໂອ້ ສາວດາວ ເປັນຈັ່ງໃດສາວດາວ ມາມ່ວນບໍ່? ມ່ວນເນາະ. ເອີ ນີ້ເນາະ ສາວບ້ານຫຼວງ ບ້ານວຽງ ບ້ານວຽງເນາະ. ກະແພງ ໂອ້ຍ ເຈົ້າຕົວກ່ອຍຂ້າງໃນແກ້ວນີ້ ເຄັມ ເຄັມແລ້ວ ບໍ່ນ້ຳໃສອີກ. ຍິ້ມແມ່ ມື້ແລງກໍເບິ່ງເພິ່ນ. ຢາກໃຫ້ແມ່ເດ້ເນາະ ຊິລົມແທນບໍ່ ວ່າຢູ່. ອ່ະ ມາສາວໆ ອີກສອງສາວອີກ. ມາແຕ່ຈັງຫວະ. ເອີ ອ່ະ ກິນເລີຍ ບໍ່ເປັນຫຍັງເນາະ ກັນເອງເລີຍ ບໍ່ເປັນຫຍັງ. ດຽວອ້າຍສຸກຊິຕັດເອົາແຕ່ໂຕງາມໆລົງດອກ ໂຕຂີ້ຮ້າຍອ້າຍສຸກບໍ່ເອົາລົງ. ມື້ອື່ນເຮົາໄປເຂົ້າໂຮງຮຽນຢູ່ໃສ? ສົງຄູນ. ມີໄກ ໄກບໍ່ ຈາກບ້ານເຮົາ? ໄກ 2-3 ຫຼັກພຸ້ນນະ. ນັ້ນ ວ່າໄກສອງ ບໍ່ໄກປານໃດ. ເອີ. ມື້ລະ 500 ມື້ລະ 500 ຢູ່ 10 ມື້ກໍມື້ລະ 500. ເປັນໜາວໆເນາະ ໜາວໆຄວັນໆຢູ່. ຈັກໂມງມື້ແລງ? ແລງແລ້ວ 7-8 ໂມງພຸ້ນແຫຼະ. 7-8 ໂມງ. ເອົາໄປແຕ່ຫົວແລງມັນຮອດ 10 ພຸ້ນແລ້ວວ່າພຸ້ນນີ້. ໂອ້ ຍອມແລ້ວ ຍອມແລ້ວຈ້ະ ຍອມແລ້ວ ຍອມແລ້ວ ຂ້ອຍກໍຍອມ ຍອມຕັ້ງແຕ່ 5 ແລ້ວຂ້ອຍອະ. ເອີ ຍອມໄປໄດ້ເອົາ. ໂອ້ 8 ໂມງເນາະ 8 ໂມງນີ້ໜຶ້ງລະ ອ່ະ. 8 ໂມງໄປຫາ ບ່າຍ ແມ່ນມາກວດ ບ່າຍ ບ່າຍເທົ່າໃດ? ບ່າຍ 2 ໂມງ. ບ່າຍ 2 ໂມງ ມັນສຳເລັດ 5 ເຂົ້າໄປອີກ ຮອດ 2 ໂມງແລ້ວສຳເລັດຮອດ 5. ເອີ ບໍ່ ຄັນສາມ ຈະເຮັດໃດ ຢູ່ບໍ່ໄດ້ກໍມັນຕ້ອງໄດ້ເຮັດໃຫ້ເຂົາແຫຼະ. ກໍໂຕແມ່ຍິງມັນກໍ ເຂົາກໍຢາກເຮັດເພາະເຂົາໄດ້ ນາງ ເນາະ ເດ້ເນາະ ເດ້. ໂອ້ ເດີ ກຳໄລຈຳນັ້ນ ຮອດບ່າຍ ບ່າຍນີ້ບ່າຍຈັກໂມງ? ບ່າຍ 5 ໂມງ ບ່າຍ 2 ບ່າຍ 2 ເນາະ. 5 ເລີ່ມ 8 ໜຶ່ງ ເອີ 2 3 12 ອ່ະ ພັກຜ່ອນຈັກຊົ່ວໂມງໜຶ່ງເນາະ 8 9 ໂມງເຄິ່ງ 11 ໂມງເຄິ່ງ 12 ໂມງເຄິ່ງ ແລ້ວກະບ່າຍ 2 ໂມງພໍດີ ຊົ່ວໂມງເຄິ່ງເນາະ ພັກຜ່ອນ ພັກຜ່ອນຊົ່ວໂມງເຄິ່ງ. ແຕ່ຫົວແລງມັນໝູ່ໄປຫຼິ້ນນຳເດ້ຊັ້ນ. ອໍ 8 ໂມງແລ້ວນອນຫັ້ນນະ ກໍຄືແບບບ່າວຕຽງມາຫຼິ້ນນຳໄປຊີ້ກະເນາະ ເອີ ກໍໄດ້ແອ່ນໄດ້ລົມ 8 ໂມງແລ້ວ ຕຽງໄດ້ເມືອໄດ້ ຂີ້ໂຕແລ້ວເນາະ ຕຽມເຂົ້າສະໜາມແລ້ວບາດ ນັ້ນ ໃຫ້ກ່ອນ ໃຫ້ພັກ 175 ເນາະ. ໃຊ້ເວລາດຳນາທີໄດ້ເທື່ອໜຶ່ງກໍໄດ້ ເອີ ເທື່ອລະນາທີໄດ້ ໂອ້ຍ ເຂົາກັນນັບເທື່ອຢູ່ບໍ່ ແມ່ນນັ້ນເດີແລ້ວ ອັນນີ້ ບໍ່ຫາຍເນາະ ເບິດແລ້ວ ບໍ່ແມ່ນແລ້ວ ບໍ່ແມ່ນແລ້ວ ພີ່ນ້ອງເອີຍ ອຸດສ່າຕິດຕາມມາ ແກ້ວບີບມະນາວໃຫຍ່ ໄປ ຫຼາຍເອົາເມືອເນາະ ຕາຍບໍ່ມີແນວໃດ ອັນນັບຫ້າເທື່ອ ນັບເອົາ ເອົາມີຢາກເອົາເລີຍເນາະ ເອີ ນັບເອົານະ ໄດ້ກ້ວຍຂຶ້ນບາດໜຶ່ງ ມີແຮງແລ້ວແຫຼະ ເທື່ອໜຶ່ງເພິ່ນເນາະ ເອີ ບໍ່ແລ້ວ ບໍ່ແລ້ວບໍ່ຮູ້ ຄືສອງຖອຍຫຼັງອີກ ມັນຮອດ ລົງມາແລ້ວກໍຫາຍໃຈ ຕາມມັນ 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 ຕາຍກໍຄືຕາຍ ຕາຍກໍຄືຕາຍເນາະ ຕາຍໃນເອິກເຂົາເນາະ ຕາຍເລີຍກໍ ເອີຍ ປັບບໍ່ເຊົາ ນັບເບິ່ງເຊົາ ເບິ່ງດູ ມີໃຜອັນໃຈສູ້ສ່ຳພໍ່ເຖົ້າແກ້ວ ໂອ້ ເຫັນບໍ່ ອີເດ້ ເຊື່ອອີຫຼີ ເຊື່ອ ເຊື່ອເດ້ ອ້າວ ຊຸກກໍຍັງບໍ່ໄດ້ ອ້າວ ຊຸກ ໂອ້ໂຫ ເອົາມາອີກ ອ້າຍແຖວ ເອົາ ອ້າຍເຮັດບໍ່ ເອົາມາອີກ ເອີ ບໍ່ ເອົາວ່າ ຢ່າເວົ້າແຕ່ບ່າວສຸກ ບ່າວຕຽງກໍຍອມ ເອີ ຍອມແຕ້ ແຕ້ເລີຍແຫຼະ ບ່າວສຸກແຮ່ງບໍ່ທັນມີເມຍ ແຮ່ງບໍ່ຮູ້ເລີຍ ມັນເປັນຈັ່ງໃດເນາະ ເລີຍ ມັນຊິທຳບໍ່ເປັນຫຍັງບໍ່ຈັກ ແຕ່ວ່າຄືວ່າແຫຼະ ມັນມືດສ່ຳໃດມັນກໍໄປຫາກັນໄດ້ເນາະ ເວົ້າຄືຫົວໜ້າໄວ້ນະ ເອີ ບອກຕົວມາ ມັນເຢັນແລ້ວບໍ່ ເອົາເບຍມານະ ຄົນກັນ ມີ ຫຼາຍອີ່ຫຼີ ລາວເມືອງຄົງບໍ່? ເມືອງ ຢາດອງ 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 ຫອມໆ ນະພີ່ນ້ອງ ໄປກິນຂ້າວກ່ອນ ບັນຍາກາດດີແຮງ ອາກາດນີ້ດີໆ ພີ່ນ້ອງ ບໍ່ຮ້ອນບໍ່ໜາວພີ່ນ້ອງ ຄັກເດ້ ມາກິນເຂົ້າໄປຊີ້ນີ້ ຄັກໆ ເຈັບບໍ່? ເຈັບ ບໍ່? ເຈົ້າກັບຜູ້ສາວບ້ານວຽງບໍ່? ເອົາບ້ານວຽງອະນາຄົດ ບ້ານວຽງ ແປັບດຽວໜຶ່ງ 2-3 ປີ ຊິທັນໄດ້ຖ່າຍເຂົາຢູ່ບໍ່? ຢ້ານໄປເຮັດອາຊີບໃໝ່ກ່ອນ. ໂອ້ເນາະ ບຶດດຽວເດ້ເນາະ 4-5 ປີນີ້ ແມ່ນ ສາວໂດ່ງໆ ຂຶ້ນເລີຍ. ນັ້ນແຫຼະ ປາບູດແລ້ວບໍ່? ຄືແຕ່ວ່າຈະມາຕອນຈັກປີກ່ອນວະ? 3 ປີ ນັ້ນ ມາບັດນີ້ເຂົາໃຫຍ່ແລ້ວແມ່ນບໍ່? ຕອນເຂົາຍັງນ້ອຍຢູ່ເຂົາວ່າ ຕັ້ງແຕ່ສະໄໝເຂົາສາວຍັງນ້ອຍ ອັນຢູ່ບ້ານຫຼວງຫັ້ນນະ. ອີສານ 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 ນ້ອງສາວຂ້ອຍແຫຼະ ພຸ້ນ. ນ້ອງສາວ ອັນນີ້ເລີຍນະ ຜູ້ນີ້ລະ ຄັນມາຈົນເບິດ ດຽວຊິບໍ່ຮູ້ແນວຖ່າຍ ນີ້ມາຢູ່ ບໍ່ຮູ້ວ່າຊິຖ່າຍຜູ້ໃດໄດ້ນີ້. ນ້ອງໆ ກໍມີແຕ່ຄົນໜ້າຮັກ ໜ້າຮັກ ເປັນຕາແພງຂະໜາດ. ຕອນນີ້ຟ້າມືດກະຄົງບໍ່ດົນ ຝົນຊິຕົກມື້ແລງຢ່າມັນເນາະ. ໂອ້ ປະທານນີ້ສຸດຍອດ. ໃສ່ເສື້ອດຳ ຊ່າງມາງາມແທ້ນ້ອງຫຼ້າ. ຄືຊາຍຄືຊ່ຳໃດ. ເປັນຫຍັງວະ ເພິ່ນວ່າ ຄືອ້າຍເຮັດແນວໃດ. ຄັນຜູ້ໃດຢາກມາເປັນເຂີຍນີ້ບໍ່ໄດ້ຍາກ ບໍ່ຍາກແລ້ວ ສະບາຍຫຼາຍເລີຍ. ເຮັດແນວໃດ? ນັ່ງສະບາຍເລີຍເນາະ ນັ່ງສະບາຍເນາະ. ຊື້ເຫຼົ້າມາໃຫ້ຂວດໜຶ່ງ ໄດ້ເປັນສອງຂວດກໍໄດ້ ສອງຂວດເລີຍເນາະ ໄດ້ເປັນລູກເຂີຍເລີຍ. ບໍ່ແມ່ນ ແຕ່ວ່າເບິດເຫຼົ້າແລ້ວລະແມ່ນເບິດລິດ ບໍ່ແມ່ນ ເບິດເຫຼົ້າແລ້ວ ບໍ່ແມ່ນ ບໍ່ນີ້ພໍ່ເຖົ້າກັບລູກເຂີຍ ລູກສາວນີ້ບໍ່ກ່ຽວເດ້. ແຕ່ວ່າໄດ້ເອີ້ນເພິ່ນພໍ່ເຖົ້າຊື່ໆ ໄດ້ເຫຼົ້າສອງຂວດ. ຜູ້ໃດເປັນພໍ່ເຖົ້າ ຜູ້ໃດເປັນລູກເຂີຍ. ເຫຼົ້າສອງຂວດນີ້ໄດ້ເອີ້ນວ່າພໍ່ເຖົ້າຊື່ໆ ໄດ້ ແຕ່ຊິໄດ້ລົມລູກສາວເພິ່ນຫຼືບໍ່ ບໍ່ຮູ້ຫັ້ນນະ ແລ້ວແຕ່ລູກສາວເດ້ເນາະ. ຄັນຖືກຜູ້ມັກຈ້າງກໍບໍ່ບອກອີ່ໂພະເນາະ. ເສຍກິນເອງເລີຍບໍ່? ພໍ່ເຖົ້າແກ້ວຄັກເນາະ ພໍ່ເຖົ້າແກ້ວເນາະ. ພໍໄດ້ກິນເຫຼົ້າຄົນໜຶ່ງເອົານາ. ກໍຄືເອົານາ ແຫຼະ ພໍໄດ້ກິນເຫຼົ້າຄົນໜຶ່ງເອົານາ. ບໍ່ຢາກໃຫ້ເອົາເຫຼົ້າພໍ່ເຖົ້າກິນແລ້ວກໍຖືກ ກໍໄດ້ເອີ້ນລະພໍ່ເຖົ້າເນາະ. ໄດ້ເອີ້ນພໍ່ເຖົ້າຊື່ໆ ເດ້ ເຂົາ ບ່າວສຸກເອີຍ. ປາ ລະວັງຈ້າງເດີ ໄອ້ນ້ອຍໆ ເດີ. ປານີ້ແຊບເດ້. ມັນປາໃໝ່ໆ ເພາະວ່າຫາເອົາຂຶ້ນມາ. ຂ້ອຍວ່າຊິເອົາໃຫ້ຜູ້ສາວເຈົ້າເພິ່ນດຶງມາຜູ້ບ່າວ. ເອົາໃຫ້ລູກເຂີຍ ໃຊ່. ສອງ ຍັງຜູ້ດຽວລອດ. ດຽວອ້າຍໃຫ້ໂອກາດວ່າຊິລົງນຳໝູ່ ຫຼືຊິເລືອກຂຶ້ນເລີຍ. ລົງແລ້ວ ລົງ. ຮະ? ບໍ່ລົງກໍໄດ້ຕິ ລົງແນ່. ລົງ ໜຶ່ງ ສອງ ສາມ. ເອົາ ຄັກໆ ໄດ້ລົງເລີຍຕາມສັນຍາເດ້ພີ່ນ້ອງເອີຍ. ນ້ອງໆ ບອກໃຫ້ລົງ. ສົມມຸດອ້າຍແກ້ສົ່ງກໍໄດ້ບໍ່ນີ້? ບໍ່ໄດ້ເນາະ. ຕອນ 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 ຕອນເລີຍ ມາເລີຍ ຢ່າລືມແຫຼະ. ກວ່າ ປ່າ ບໍ່ໄດ້ ບໍ່ໄດ້. ອ້າຍແກ້ໄດ້ບໍ່? ບໍ່ໄດ້ ເຂົາໃສ່ນີ້. ລົງ ລົງ. ໝົດເລີຍ ໝົດແລ້ວບັດນີ້. ໂອ້ ທຳມະດາ ທຳມະດາ ທຳມະດາ. ນີ້ແມ່ ມັນຄິດເບິດແລ້ວ. ເອົາ ເປັນຫຍັງອະ ສິ້ນຮັດ. ມັນບໍ່ໄດ້ໜາວປານນັ້ນຫວາ ເຢັນເດ້. ທຳມະດາເດ້ເນາະ ບໍ່ໄດ້ໜາວ. ເຮົາລົງແທ້ກໍບໍ່ໜາວເນາະ. ບໍ່ໄດ້ໜາວ ທຳມະດາ. ລົງເບິ່ງແມ່ນບໍ່ສຸກ. ໄດ້ແລ້ວ ໄດ້ແລ້ວ. ອ່ະ ພີ່ນ້ອງ ກັບໄດ້ບັດນີ້. ໂອ້ ຄັກໆ ມາກໍຕ້ອງໄດ້ອາບນ້ຳພີ່ນ້ອງ. ໄດ້ຂຶ້ນມາແລ້ວກໍອຸ່ນເດ້. ອາບບໍ່ໂຕແມ່ ຈັ່ງອຸ່ນນະ. ແທ້ ວ່າບໍ່ໂຕວະ. ດາວ ໄປ ມີໃຜລອຍນ້ຳເປັນແດ່ ສາມຄົນນີ້? ໄປ ກັບບັດນີ້. ເປັນໃດ ໜາວບໍ່? ໄດ້ຢູ່ ໄດ້ຢູ່ເນາະ. ສ່ວນເອີຍ ອ້າຍເຊື່ອວ່າເຈົ້າເຂັ້ມແຂງຢູ່ແລ້ວ. ຢູ່ກັບເຈົ້ານີ້ອຸ່ນໃຈ. ເອົາຂຶ້ນ ປາດໂຕ ມາໄດ້ ມາ ມາ ຕີ ຕີເອົາໄວ້ ຕີເອົາໄວ້ນີ້. ຄັກຂະໜາດເລີຍພີ່ນ້ອງ. ນ້ອງໆ ແຕ່ວ່າ ໃຫ້ລົງກັນໝູ່ ສິ້ນຟູ. ນີ້ສາລາເຮົາ ມີແຕ່ສາລານີ້ແຫຼະ ໜາວກັບບໍ່ໜາວ. ໜາວ. ຂີ່ຄັນໃດ ຂີ່ພຸ້ນເອົາ ເຂົາຂີ່ຄັນນີ້ ເຂົາຂີ່ພຸ້ນເອົາ. ນີ້ ສາວດາວຂຶ້ນມາແລ້ວ. ເອົ້າ ຄືອາບແຕ່ເຄິ່ງດຽວ? ອ້າວ ນີ້ກໍອາບແຕ່ເຄິ່ງດຽວ. ໄປ ບັດນີ້ຕຽມໂຕກັບພີ່ນ້ອງ ກັບບັນຍາກາດອັນເໜັບໜາວ. ຜູ້ດຽວໃດ ແລ້ວຕົວະສາມຄົນລົງ. ເງິນ ຄັນເຮົາບໍ່ລົງ ເຂົາກໍບໍ່ລົງ. ເອົາ ກໍນັ້ນແລ້ວເນາະ. ລົງຄົນດຽວເນາະ. ເປັນຈັ່ງໃດ ພາແກ້ວມາມື້ນີ້ ມ່ວນເນາະ? ມ່ວນແລ້ວ. ໃຫຍ່ມາກວ່າມື້ແລ້ວ. ສາມສາວນີ້ກໍມີຜູ້ຖືກໃຈຢູ່ບໍ່? ມີ. ມີຢູ່. ຮັກບໍ່ປາກ. ຮັກບໍ່ປາກອີກ. ມີຜູ້ຖືກໃຈເນາະ ເພາະວ່າຜູ້ສາວມາສາມຄົນເລີຍພີ່ນ້ອງ. ແລ້ວກໍຢ່າໄວ້ໃນໃຈ. ເກັບໄວ້ໃນໃຈອີກ. ບໍ່ບອກນະບໍ່ນີ້ ຫຼືວ່າຢາກໄດ້ທັງສາມຄົນ? ເວົ້າ. ເກັບໄວ້ໃນໃຈນັ້ນເອງ. ໂອເຄ ປ່ຽນເຄື່ອງເລີຍພີ່ນ້ອງ ເພາະວ່າປ່ຽນເຄື່ອງແລ້ວກໍຊິໄດ້ເດີນທາງກັບນັ້ນເອງພີ່ນ້ອງ. ກ່ອນເດີ ຜູ້ສາວນ້ອງ.